ພີ່ນ້ອງ ຂຶ້ນອັນນີ້ ວາງລະບຽງຂຶ້ນ ມີລູກຕິ່ງເນາະ ເຮົາຈະແຕ່ງເອົາລູກຕິ່ງກະ ປະມານນີ້ແຫຼະພີ່ນ້ອງເນາະ 5 ຄູນ 6 5 ຄູນ 6.5 ແຫຼະ ມັນ 2 ແມັດ 5. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງອາທຸກໆທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບກັນມື້ນີ້ກໍຍັງຢູ່ໃນເມືອງອາດສະພອນ ແຂວງສະຫວັນນະເຂດເດີພີ່ນ້ອງ. ມານີ້ໄດ້ຫ້າຫົກມື້ແລ້ວ ເຂົ້າຫົກມື້ເຈັດມື້ແລ້ວພີ່ນ້ອງ ຍັງບໍ່ທັນໄດ້ກັບ ເພາະວ່າເສັ້ນທາງເດີນທາງເມືອເຊໂປນກໍ 250 ກິໂລ ເກືອບ 300 ກິໂລພຸ້ນແຫຼະພີ່ນ້ອງ. ກໍຊິເດີນທາງໄປໆມາໆ ກໍສິ້ນເປືອງກໍຫຼາຍພີ່ນ້ອງ ນ້ຳມັນລົດກໍເປັນລ້ານພຸ້ນແຫຼະເນາະ ພັນກວ່າບາດພຸ້ນແຫຼະ ເກືອບ 2000 ບາດ ລົດຕູ້ນີ້ພີ່ນ້ອງ ເປືອງເດ້ ມັນມີເທີໂບ ກໍເປັນລົດເກົ່າແດ່ພີ່ນ້ອງ ລົດລຸ້ນເກົ່າແດ່ ມັນຈະກິນນ້ຳມັນຫຼາຍນະ ກໍເລີຍບໍ່ໄດ້ກັບ. ຈະກັບກໍຕໍ່ເມື່ອແລ້ວວຽກແລ້ວງານພີ່ນ້ອງ. ມາອັບເດດເຮືອນນ້ອງບຸນເພັງຍາຍໂຕ້ງນະພີ່ນ້ອງເນາະ ທີ່ຜູ້ໃຫຍ່ໃຈບຸນທາງເນເທີແລນເພິ່ນມອບໃຫ້ມາສ້າງບ້ານສະພານບຸນ ເຮັດໃຫ້ເຂົາເຈົ້ານະພີ່ນ້ອງເນາະ. ໃຄແນ່ແຕ່ວ່າມານີ້ ບ່າວຈອຍມານີ້ຢູ່ເຮືອນແມ່ເຖົ້າແນ່ເນາະ ສິ້ນເປືອງກໍຈະບໍ່ຫຼາຍ ບໍ່ໄດ້ເຊົ່າບ້ານພັກຢູ່ເນາະ ແຕ່ວ່າຊື້ຢູ່ຊື້ກິນເຮົາກໍໄດ້ຊື້ຄືເກົ່າແຫຼະພີ່ນ້ອງ. ເປັນພີ່ນ້ອງ ອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ພຸ້ນ ທາງນັ້ນແມ່ນອຸປະກອນເຮັດຫ້ອງນ້ຳພີ່ນ້ອງ ອັນນີ້ແມ່ນເຮືອນໃຫຍ່ພີ່ນ້ອງ. ຕົກຢູ່ 5 ຄູນ 6 ເນາະ ເອີ 6 ຄູນ 5. ຕອນແລກວ່າຊິເອົາ 5 ຄູນ 7 ແຕ່ຊ່າງເພິ່ນວ່າໂຕເຮືອນນະ 4 ຄູນ 4 ແລ້ວເຮົາເອົາໂຕນີ້ມັນ 3 ແລ້ວມັນຍາວໂພດພີ່ນ້ອງ ມັນບໍ່ງາມ ມັນບໍ່ສົມສ່ວນນະນະ ມັນຊິຍາວແຄລດອອກມາພີ້ນະ ລະບຽງຢູ່ເປັນພີ່ນ້ອງ. ຊ່າງເພິ່ນກຳລັງແທກ ຊ່າງກໍເປັນຊ່າງຊຸດດຽວເຮັດຫ້ອງນ້ຳນ້ອງບຽງ ແລ້ວກໍທາສີປູກະເບື້ອງເຮືອນນ້ອງຕຸ່ນເດ້ພີ່ນ້ອງ. ທີມງານໃສ່ນັ້ນແຫຼະ. ພໍມາພີ້ກໍໄດ້ເອົາເພິ່ນແລ້ວໄປເຮັດ ທາງຂຶ້ນກໍຈະເຮັດໝ່ອງນີ້ແຫຼະພີ່ນ້ອງ ຂຶ້ນອັນນີ້ ວາງລະບຽງຂຶ້ນ ມີລູກຕິ່ງເນາະ ເຮົາຈະແຕ່ງເອົາລູກຕິ່ງກະ ປະມານນີ້ແຫຼະພີ່ນ້ອງເນາະ 5 ຄູນ 6 5 ຄູນ 6.5 ແຫຼະ ມັນ 2 ແມັດ 5 2 ແມັດ 5 ເນາະ ລະບຽງເນາະ. ໂອ້ ຄັນ 3 ມັນຊິສ່ຳກັນແຫຼະເນາະ ກັບທາງເຮືອນໃຫຍ່ເນາະ ຖືວ່າບໍ່ງາມ ບໍ່ສົມສ່ວນ ແຕ່ແບບມັນຊິອອກພຸ້ນແຫຼະພີ່ນ້ອງ. ທັງນີ້ທັງນັ້ນເຮົາກໍອີງໃສ່ຄວາມເໝາະສົມ ຄວາມງາມເນາະພີ່ນ້ອງເນາະ. ຂຶ້ນທາງນີ້ ທາງນັ້ນເປັນລະບຽງ ນັ່ງເລີຍແຖວນີ້ ນັ່ງເຢັນເລີຍພີ່ນ້ອງເອີຍ. ເວລາຊາວບ້ານເພິ່ນ ອັນນັ້ນມັນທາງໃຫຍ່ເນາະ ເວລາຊາວບ້ານເພິ່ນແລ່ນໄປແລ່ນມາ ໂອ້ ອັນນີ້ບໍ່ເຮືອນສະພານບຸນເນາະ ທີ່ບ່າວຈອຍເຂົ້າມາຊ່ວຍເຫຼືອ. ບໍ່ແມ່ນຫຼັງແລກໃນເມືອງອາດສະພອນເລີຍບໍ່ພີ່ນ້ອງ ສະເພາະເຮັດເຮືອນ ໜ້າຈະເປັນຫຼັງແລກ ເພາະຖາມເຂົາເຈົ້າວ່າບໍ່ມີ ຍັງບໍ່ມີຜູ້ໃດເຂົ້າມາຊ່ອຍ ເພາະວ່າເຂດນີ້ເຂົາກໍບໍ່ຄ່ອຍມີຄົນລຳບາກເນາະພີ່ນ້ອງເນາະ ນອກຈາກເຂດແບບນີ້ພີ່ນ້ອງ. ນີ້ເຮືອນເດີມເພິ່ນ ເຮືອນເດີມເພິ່ນນີ້ຈະຍົກໄປພຸ້ນແຫຼະ ເຮັດເປັນເຮືອນຄົວພີ່ນ້ອງ. ເພາະວ່າຕອນແລກບ່າວຈອຍວ່າຢາກເຮັດເຮືອນຄົວໃຫ້ເພິ່ນພ້ອມ ແຕ່ວ່າງົບເຮົາບໍ່ມີພີ່ນ້ອງ ໄດ້ແຕ່ງົບເຮັດເຮືອນໃຫຍ່ນີ້. ທາງນີ້ມັນຊິເຮັດຫ້ອງນ້ຳເດ້ພີ່ນ້ອງເອີຍ ຫ້ອງນ້ຳກະຊິເຮັດຢູ່ຕອນນີ້ເນາະ. ຫ້ອງນ້ຳຍາຍເພິ່ນຢາກໄດ້ທາງນີ້ເດ້ ພາະວ່າທາງນັ້ນເປັນຫ້ອງນ້ຳເຂົາ ແລ້ວລາວວ່າເອົາມາຮຽງຂ້າງກັນເລີຍຫັ້ນນະ ພີ່ນ້ອງ. ແຕ່ແທ້ ຖ້າທາງນັ້ນແທ້ ພຸ້ນລະຈະໄດ້ທາງຫຼັງພຸ້ນລະງາມເນາະ ພີ່ນ້ອງເນາະ. ໄດ້ທາງພຸ້ນລະງາມ ແຕ່ວ່າທາງເພິ່ນຢາກໄດ້ແບບນີ້ເນາະ ເຮົາກໍຕ້ອງຕາມໃຈເພິ່ນແຫຼະພີ່ນ້ອງ. ເພາະບ່າວຈ້ອຍກໍໄດ້ແຕ່ເປັນສະພານບຸນນັ້ນແຫຼະ ແຕ່ວ່າເລື່ອງຄວາມຢາກໄດ້ນັ້ນ ທາງເຈົ້າຂອງເຮືອນເອງ. ຖືວ່າງາມແລ້ວພີ່ນ້ອງເອີຍ ຫຼັງແລກໃນອັນເມືອງອາດສະພອນເນາະ. ດຽວໄປຫາສາວຜູ້ໄທກ່ອນ. ໂອ້ ຫຼາຍກະດັງ. ລົດຕູ້ບ່າວບຸນ ບ່າວບຸນດັນໄດ໋ເນາະ ບ່າວດັນໄດ໋ນີ້ນະ. ຍັງບໍ່ນອນແລ້ວບັດນີ້. ອໍ ສະບາຍດີ FC ຕົວະ. ສະບາຍດີ. ໂອ້ ຕື່ນແຕ່ເຊົ້າ ເພາະວ່າວານນີ້ໄປເຮັດວຽກຢູ່ເຮືອນບຸນ ງານແຈກ ງານແຈກປາ. ບໍ່ໄດ້ຖ່າຍລົງ YouTube ເລີຍ. ຖ່າຍແຕ່ລົງເພຈ. ເອົາໄປຕິດຕາມໃຫ້ສາວຜູ້ໄທແດ່ເດີ. ຊິປະ YouTube ແລ້ວເນາະບັດນີ້ເນາະ. ແມ່ນ ເພາະວ່າ YouTube ນີ້ໄດ້ລະ 4-5 ເດືອນລະ. ຈັ່ງໃດກໍຖືກປິດສ້າງລາຍໄດ້ແລ້ວ. ກໍເລີຍອັນ ໄປຂະຫຼົ່ນນຳມື້ວານນີ້ ຂັດມັນແບບວ່າ ຕອນມັນງ່າຍໆ ເຮົາບໍ່ຂັດ ບໍ່ຂະຫຼົ່ນ. ໄປຂະຫຼົ່ນຕອນມັນຍາກໆຫັ້ນ. ແບບເຮົາໃຊ້ແຮງເດ້ ເຮົາໄປເບິ່ງຢູ່ບ້ານຟ້າເດີ. ໄປເບິ່ງຫຼາຍກໍກົດໄລກົດແຊໃຫ້ສາວຜູ້ໄທແດ່ເດີ ພໍໄດ້ມີລາຍໄດ້ນຳໝູ່ນີ້. ເຮັດ YouTube ກໍພໍໄດ້ນີ້ ຈົນບໍ່ໄຫວລະ. ອັນນີ້ເຮັດບ້ານຟ້ານີ້ກໍຈັກຊິສ່ຳໃດດອກ. ບໍ່ວ່າ ສະໄໝລົງທຶນຊື້ໂທລະສັບໜ່ວຍອັນ 10,000 ກວ່າບາດແລ້ວ ຍັງວ່າເທົ່າໃດຢູ່ເນາະ. ຍັງໜ່ວຍເກົ່າຢູ່ນີ້. ບໍ່ ຍັງໃຊ້ໜ່ວຍເກົ່າຢູ່ໃດ໋ ພີ່ນ້ອງເອີຍ. ມີຜູ້ສະໜັບສະໜູນສາວຜູ້ໄທຢູ່ບໍ່ເນາະ? ພໍໄດ້ເຫັນຄລິບງາມໆ ສາວຜູ້ໄທແດ່. ເພາະວ່າມັນ ເຮົາເຮັດ YouTube ນຳໂທລະສັບສາວຜູ້ໄທກໍບໍ່ງາມແດ່ ແລ້ວກໍເລີຍ ເອົ້າ ກໍເລີຍທໍ້ແດ່ ກໍເລີຍບໍ່ໄດ້ເຮັດເດີ. ຫາແຕ່ຂໍ້ອ້າງເນາະ. ແມ່ນ. ໂອ້ ກໍອີ່ຫຼີເນາະ. ເຫັນ FC ເພິ່ນກໍຄອມເມັນມາຢູ່. ມາຢູ່ບ້ານຕົວເອງເປັນໃດ? ຢູ່ບ້ານຕົວເອງພໍຢູ່ເນາະ. ກໍພໍຢູ່ ກໍມ່ວນ ມ່ວນໄປໜ້ອຍໜຶ່ງ. ເພາະວ່າບ້ານຕົວເອງເນາະ ເຮັດໃດກໍມ່ວນແລ້ວເນາະ. ຄືໄປມື້ວານກໍພໍ້ໝູ່ພໍ້ຄູ່ ກໍມ່ວນໄປອີກ. ຕ່າງມາເປັນສະພານບຸນ ແລ້ວກໍຕ່າງມາຫຼິ້ນຢູ່ບ້ານເລີຍ. ມາງວດນີ້ກໍດົນແດ່ ແລ້ວກໍຫຼາຍເທື່ອແລ້ວ. ມາງວດນີ້ໄດ້ 7-8 ວັນແລ້ວໄດ໋ ເຈັດ. ສາວຜູ້ໄທຈົ່ມວ່າປີໜຶ່ງເມືອບ້ານເທື່ອໜຶ່ງ ເອົາບັດມາເປັນສະພານບຸນແດ່ ທ່ຽວມາຈະເປັນຫ້ອງແລ້ວບາດນີ້. ຕົ້ນປີເລີຍເນາະ ຕົ້ນປີເລີຍ. ບັດທ້າຍປີຊິບໍ່ໄດ້ມາແລ້ວບັດນີ້. ໂອ້ ຍາມດຳນາກໍບໍ່ມາແລ້ວເນາະ ເຮົາກໍເມືອແລ້ວຍາມດຳນາ. ຂາດດຳນາ. ວິດຍາມນາແລ້ວກໍມາແລ້ວບັດນີ້ ເຂົ້າຂຶ້ນເລົ້າແລ້ວກໍມາເຮັດນາແລ້ວ. ປາຫາຍເນາະ. ອັບເດດເພິ່ນນ້ອງເພັງຄືເກົ່າ. ສະພານບຸນເຮັດເຮືອນເຮັດຊານນີ້ ບ້ານເຂດເມືອງນີ້ ບໍ່ແມ່ນຫຼັງແລກເຮົາບໍ່? ແມ່ນ. ຄືຊິຍັງບໍ່ມີ ຫຼັງແລກກໍໄດ້ ຫຼັງແລກ ແລ້ວເຮົາກໍໄດ້ເປັນສະພານບຸນກັບແລກເລີຍ. ແລ້ວກໍໜ້າຈະບໍ່ມີ ຍັງບໍ່ມີຊ່ອງໃດເຂົ້າມາເຮັດເນາະ. ແມ່ນ. ເອົ້າ ແລ້ວກໍບໍ່ມີອີກໃນອາດສະພອນນີ້ ເພິ່ນມາຊ່ອຍແບບນີ້ ມີແຕ່ເຮົາເປັນຄົນແລກມາເປີດ. ມີແຕ່ ຄັນເຂົາອັນນັ້ນກໍມີແຕ່ອັນແບບ ແມ່ນ ເລັກໆນ້ອຍໆ ຊ່ອຍເຫຼືອແບບຜູ້ບ່າວຜູ້ສາວ. ແມ່ນ. ແບບເອັນດູ. ແມ່ນ. ມີຫຍັງແບບຂອງ ທັງເຂົານ້ອງເກດ ທັງເຂົານ້ອງໂດນັດ. ແມ່ນ. ຂອງເຂົານ້ອງອານົງ ແບບຜູ້ບ່າວຜູ້ສາວນະ. ແບບສະພານບຸນ ບໍ່ບ່າວຜູ້ສາວກໍເປັນແບບ ເອີ້ນຫຍັງວະ ໃຫ້ດ້ວຍຄວາມເມດຕາສະເໜ່ຫາເນາະ. ອັນນີ້ເຮົາເປັນສະພານບຸນ ອັນນີ້ກໍບໍ່ວ່າກັນ ຂອງໃຜຂອງລາວ. ເຮົາຈະພັກຜ່ອນກ່ອນ ເຮົາດຽວເຮົາຈະລົງໄປອັບເດດ.